ຍົກໄວ້ໃຫ້ຍ່າຫາບາດນີ້. ຍົກໄວ້ອາບບໍ່? ໂດຍ. ໂອເຄ ອັນນີ້ໄລ່ແລ້ວບໍ່ຖ້ວຍນີ້? ໄລ່ແລ້ວ. ເພິ່ນກຳລັງລ້າງຖ້ວຍ ຕຽມໄປກິນເຂົ້າກິນນ້ຳວ່າຊັ້ນດອກ. ຍົກໄວ້. ແລ້ວເຮົາກໍຊິອາບນ້ຳ. ອາບນ້ຳບໍ່? ອາບແລ້ວມື້ເຊົ້ານີ້? ຍັງຢູ່? ບໍ່ໄດ້ອາບເລີຍ? ອາບແຕ່ຕອນແລງ? ອາບແຕ່ຕອນແລງບາດດຽວແລ້ວ. ຕອນເຊົ້າໜາວ. ອ້າວ ພີ່ນ້ອງ ທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີ ຍາມບັນຍາກາດຕອນຄ່ອຍຄ່ຳລົງແລງ ກັບຊ່ອງບ່າວລີສະພານບຸນ Channel ເປັນຊ່ອງສຳລອງບ່າວລີເດີ. ຕອນນີ້ບ່າວລີກໍຍັງຢູ່ທົ່ງໄຮ່ທົ່ງນາກັບນ້ອງສາຍຟ້າເຮົານີ້ແຫຼະ ພີ່ນ້ອງເອີຍເນາະ. ນີ້ກໍຄືການໃຊ້ຊີວິດຂອງນ້ອງໆເພິ່ນ ໃຊ້ຊີວິດຢູ່ຮິມທົ່ງໄຮ່ທົ່ງນາວ່າຊັ້ນດອກ. ກຳລັງເຮັດຢູ່ເຮັດກິນ ພີ່ນ້ອງເອີຍ. ດີ ນ້ຳກົກນີ້ກໍມັນຍັງແຮງຕະຫຼອດຢູ່ ໃຊ້ໄດ້ເລື່ອງຢູ່. ປ້າເອົາຖ້ວຍມາໄວ້ ແລ້ວກໍໄປເອົາຫາແນວປິດເຂົ້າ ໄປບີບເຂົ້າເຢັນໃສ່ຫວດເຂົ້າປະ. ມັນອາຍແລ້ວເດ້ຫາ. ອ້າຍເຈົ້າກໍອ້າຍໃຫ້ເພິ່ນໄປນຳ ອັນອ້າຍເພິ່ນມາເບິ່ງ ໄປນຳຊ່າງມາເບິ່ງເຮືອນ ຊ່າງອີກຄົນໜຶ່ງນຳເພິ່ນມາເບິ່ງ ບໍ່ຮູ້ວ່າເພິ່ນຊິເວົ້າແນວໃດລະ ໄປເບິ່ງ. ໄປ ເອົາໄປ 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 ໄປ ໄປບ້ານພຸ້ນລະ. ຕຽມ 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 ໄປ ລ້າງຫຼອນຄັກລະບໍ່? ເກັ່ງເດ້ ລ້າງຖ້ວຍກໍເປັນອັນນີ້. ຫານ້ອງມາແລ້ວ. ໄປແລ້ວ ເຈົ້າເອົານີ້ເດີ ເອົາເຂົ້າເຢັນມາຈົກໃສ່ເດີ ຫຳເດີຫະ ຄວັນກຸ້ມໆເລີຍຫະ. ນ້ອງ ສະບາຍດີເດີ ນ້ອງນິວເດີ ສະບາຍດີເດີ ນ້ອງຍາວ. ສະບາຍດີ. ມາລ້າງເລີຍ. ຄັ້ງແລກບໍ່ນີ້? ແມ່ນແຫຼະ. ເອົານີ້ ຕຳຢູ່ນີ້ ກິນຢູ່ນີ້. ຄັ້ງແລກ. ໂອ້ ປາແດກແຊບເດ້ນະນີ້ເນາະ. ໂອ້ ຍັງ ປາແດກສະຫວັນ. ປາແດກລາວເຮົານີ້ແຫຼະນີ້. ປາແດກສະຫວັນ. ປາແດກບ້ານເຮົາ. ປາແດກ. ໂຄສະນາຕ້ອງເຂົ້າແນ່ນອນ. ປາແດກສະຫວັນ. ແຊບຢູ່. ບ່າວຍາວເພິ່ນຊື້ໜໍ່ໄມ້ພີ່ນ້ອງເອີຍ ມາຕຽມເຮັດກິນຢູ່ເຮືອນນ້ອງສາຍ ລົດກະຕຸ່ມທຶມຢູ່ ຢູ່ເຮືອນນ້ອງສາຍຟ້າມື້ນີ້ກໍໄດ້. ເພາະວ່າຂ້ອຍມາແລ້ວຂ້ອຍຮູ້ວ່າຈັ່ງໃດກໍຕ້ອງໄດ້ກິນເຂົ້ານະ. ໂອ້ ກິນມາແຕ່ເຊົ້າ ເຮັດ ໂອ້ ແກ້ວ ໄປ ຮະ ແກ້ວ ໃຜພາເວົ້າຕົວນີ້ວະ? ເອີຍ ຊອງດູຮີ ຊອງດູຮີ ແກ້ວ ເຫັນເພິ່ນເວົ້າເລື້ອຍໆຢູ່. ຕາມມາເລີຍ. ກິນນຳກັນກ່ອນລະວ່າ ບໍ່ໄດ້ໄປທາງໃດລະວ່າ. ໂອ້ ຄືວ່າຊິອອກເມືອຊັ້ນແລ້ວ. ຟ້າວລະວ່າ. ຢ່າໄດ້ ເພິ່ນຈັບຄວາມເລັວເດ້. ເມືອໃຫ້ຮຽບຮ້ອຍເດ້. ອັນນີ້ກໍໄດ້ ໃຫ້ຊິໄປຄຸຍນຳສາຍຟ້າກ່ອນ. ໄດ້ຢູ່ແລ້ວ ຂອບໃຈຫຼາຍໆ. ມາເບິ່ງເພິ່ນ ອັນນີ້ກ່ອນ ປິດເຂົ້າປິດນ້ຳກ່ອນ. ຕຳໆ ບ່າວຍາວ. ອາຍ. ຮະ? ອາຍແລ້ວ ມັນຮ້ອນເດ້. ສຸມໄຟໃສ່ ລູກທຸ່ງ ລູກທຸ່ງ. ໝູ່ເຈົ້າເມືອແລ້ວເນາະ ໝູ່ອ້າຍເຈົ້າເນາະ. ໂດຍ. ເພິ່ນໄດ້ເງິນແລ້ວເພິ່ນເມືອ. ເພິ່ນໄດ້ເງິນແລ້ວເພິ່ນເມືອ. ໂດຍ. ໄດ້ເງິນໄປຫຼິ້ນບຸນແລ້ວບໍ່? ໂດຍ. ໄດ້ເງິນໄປຫຼິ້ນບຸນຊ່ວງເຮືອເມືອເສີຍ. ໂອ້ ເຮົາບໍ່ເອົາກໍໄດ້ເຮົາ. ເຈົ້າບໍ່ເອົາກໍໄດ້. ເວົ້າໄປ. ໄດ້ ໄດ້ເຮົາ. ຈະໄດ້ເລີຍ. ເຈົ້າໄດ້ເລີຍກໍບໍ່ເອົາກໍໄດ້ລະບໍ່ ໄດ້ເລີຍ. ກິນນີ້ເພິ່ນເອົາມາໃຫ້ ມາໃຫ້ຄົນລະແສນແຫຼະ ກິນນີ້ກໍໄດ້. ກິນດີ. ເອີຍ ທານ ໄປ ຈັກມັນລົງໄດ້ທີ່ພີ່ວະ. ຮະ? ແມ່ເອີຍ ກິນນີ້ຢູ່ຫຼັງຄາພຸ້ນຕິ. ໂດຍ. ເພິ່ນລົງແບບໃດ? ອ່ະ ພີ່ນ້ອງ ບັນຍາກາດຢູ່ທົ່ງນານ້ອງສາຍຟ້າ ມື້ນີ້ເຮົາຊິເປັນມື້ພິເສດຊະ. ເປັນມື້ພິເສດມື້ນີ້ ເປັນຄລິບພິເສດ ທາງທີມງານເຮັດກັບເຂົ້າ ລົງມືເຮັດກັບເຂົ້າກິນເປັນໝູ່ນ້ອງໆເພິ່ນ ວ່າຊັ້ນດອກ. ກຳລັງຕຽມກິນເຂົ້າກິນນ້ຳກັນ ຍາມມື້ຄ່ຳມື້ແລງວ່າຊັ້ນດອກ ພີ່ນ້ອງເອີຍ. ມາ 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 ໄດ້ຈັ່ງເຜົານີ້ ເຫຍື່ອ ຂີ້ເຫຍື່ອ. ໂດຍ. ໄວ້ເກັບເຜົາ ບັດນີ້ກັບໄຟນີ້ ຫາອີກຈັກໜ່ອຍນີ້. ເຮົາບົນທີວີເພິ່ນດັງ. ອັນ ໝູ່ເມືອແຕ່ຈັກໂມງຫະ ແຕ່ມື້ເຊົ້ານີ້? ເມືອແຕ່ເຊົ້າບໍ່? ເພິ່ນໄປມັດເຂົ້າບໍ່ແມ່ນບໍ່? ແຕ່ບ່າວນິວມາ. ບ່າວນິວມາຮອດແລ້ວກະ ເຈົ້າບ່າວຈັນມາຮອດແລ້ວ. ບ່າວຈັນກໍມາມື້ນີ້. ໂດຍ. ບ່າວຈັນກັບໃຜມາມື້ນີ້? ເຈົ້າເມຍລາວ. ມາກັບເມຍລາວ. ແລ້ວກໍລູກລາວ. ງາມບໍ່ເມຍບ່າວຈັນ? ລາວບໍ່ລົງມາ. ລາວບໍ່ລົງມາ. ລາວໄປວັດມະຫາໂຊກ. ແລ້ວລາວແວະຂຶ້ນມາກາຍເລີຍ. ແລ້ວລາວລົງໄປ. ເຈົ້າບໍ່ເຫັນເມຍລາວບໍ່? ເມຍຍັງບໍ່ເຫັນ ເພິ່ນຢູ່ໃນລົດພຸ້ນຕິ? ເຮົາກັບບຸນທະວີໄປ ແຕ່ອັນນີ້ບຸນທະວີກໍໄປອີກ ແລ້ວກໍບຸນທະວີເພິ່ນກໍໄປສົ່ງໝູ່ເພິ່ນ ເຮົາກໍຫາບ່າວນິວລົງມາ. ລາວໄດ້ລົດໃໝ່ເດ້ຫະ. ບ່າວຈັນລາວຫາກໍອອກລົດໃໝ່ມື້ວັນກ່ອນຫະ. ເອົາກິນອີກເຂົ້າ. ກິນ ກິນ ກິນ. ມາໜຶ້ງເຂົ້າເດີພີ່ນ້ອງເດີ ກັບ ເກືອ ເກືອມາ ບັກຫຳເພິ່ນ. ຕ່າງກັນວະ. ເຂົ້າໃຈ ເຂົ້າໃຈ. ນັ້ນແຫຼະ ກັບໄປຍົກໄມ້ຍົກຕອກໄວ້ອີກຈັກໜ່ອຍນີ້ ວ່າໃຫ້ມັນແລ້ວໄດ໋. ມື້ນີ້ໄມ້ເຮົາຍັງບໍ່ທັນແລ້ວຢູ່. ແລ້ວກໍໄດ້ເຄິ່ງໜຶ່ງ ກໍເລີຍພັກກັນເຮັດກິນເຂົ້າກ່ອນພີ່ນ້ອງເອີຍ. ພັກແລ້ວ ລາວບໍ່ຈັກປານນີ້. ພໍໃຫ້ມັນເປັນລຽບຮ້ອຍ ເພາະຕອນນັ້ນມັນຄ່ຳ ມັນແຮ່ງຊິຍາກອີກ. ມາ ໂອ້ໂຫ ຈັກໂມງລະ? ໂອ້ ຈົນ 5 ໂມງປາຍແລ້ວນີ້. ໄດ້ກິນ ໄດ້ກິນ. ພວກເຮົາພົດແລ້ວ ພວກເຮົາອ້າຍພົດແລ້ວ. ເຮັດໄປເຮັດແນວກິນຍາກ ກໍໄດ້ຍາກກິນຍາກຢູ່ໜ້ອຍໜຶ່ງ. ແກງໜໍ່ໄມ້ຍາກເດ້ນີ້. ຄັນເຮັດແນວກິນງ່າຍກໍງ່າຍຢູ່. ໄດ້ກິນຕົ້ມໝີ່ນະ. ຕົ້ມໝີ່ນະງ່າຍໂພດ ແຕ່ມັນກໍບໍ່ແຊບຢູ່ແກງໜໍ່ໄມ້ແລ້ວ. ວ່າກໍໄດ້ ເຕັມຫົວ. ເຕັມ ເຕັມ ເຕັມ. ໂອເຄ ຄຸມໄວ້. ເຈົ້າກິນເຂົ້າທ່ຽງແລ້ວຫາ? ເຮົາກິນແລ້ວລະ. ກິນແລ້ວເລີຍ. ໄປແບກໄມ້ເລີຍບໍ່? ມາ ໄດ້ແລ້ວ ບາດນີ້ກໍໄດ້. ໄມ້ລວນລະ. ເອົາໃສ່ບໍ່? ເອົາມາຫັກໃສ່ອີກມາ. ນີ້ກ່ອນ. ລຸກວຶນໆ ລຸກວຶນໆ ແປັບດຽວສຸກເລີຍ. ໂອເຄ. ບັນຍາກາດຍາມແລງຢູ່ຖຽງນາສາຍຟ້າເກົ່າ ພີ່ນ້ອງ ໜຶ້ງເຂົ້າໜຶ້ງນ້ຳກິນນຳກັນ. ໄປ ລຸຍເຮົາ ຕະລຸຍແບກໄມ້ໄວ້ບັດນີ້. ເພາະວ່າໄມ້ນີ້ກໍຍັງເຄຍບໍ່ແລ້ວຢູ່. ແລ້ວຕົວນ້ອຍ ໃຫ້ນ້ອງບຸນທະວີເພິ່ນໄປນຳຊ່າງ. ແລ້ວຕົວນ້ອຍເບິດນີ້ກໍຍັງໄຄ. ເອົາຕົວນ້ອຍນີ້ແຫຼະ ເຈົ້າແບກໄດ້ຫະ ແບກໄປ. ແລ້ວຢູ່ດອກ ຕ້ອງໃຫ້ມັນແລ້ວເດ້ ມັນບໍ່ແລ້ວແລ້ວມັນຊິຄົດຊິໂຄ້ງ. ຄ່ອຍແບກໄປ. ໂອເຄ ໄດ້ບໍ່ທາງນີ້? ໄດ້ຢູ່. ເກັບໄມ້ເກັບຕອກໄວ້ກ່ອນພີ່ນ້ອງ ເພາະວ່າແຕ່ມື້ຄືນນີ້ ມັນຊິເປັນຄືນທີສອງ ຄັນຕໍ່ໄປອີກກໍໄດ້. ເຮົາເກັບໄວ້ໄປໄດ້ປະມານສັກເຄິ່ງໆໜຶ່ງແລ້ວແຫຼະ. ພາກັນເກັບໄປ ໄວ້ຕື່ມ. ປ່ອຍເດີ. ເບິ່ງໄວ້ອ້າຍຫຼົ່ນໄດ໋. ຄ່ອຍໂຄ້ງມາທາງພີ້ເອົາ. ໂອ້ ລຸກແຮງອີ່ຫຼີ. ລຸກແຮງແລ້ວຫາ ມັນຊິລວກຫົວເຂົ່າເຈົ້າໄປຈັກຫາ. ເຈົ້າຈັບໃສ່ບ່າໃຫ້ອ້າຍດູ ຈັບໄມ້ໃສ່ບ່າໃຫ້ອ້າຍດູມາ. ໄດ້ບໍ່? ເຖິງບໍ່? ໜັກແຮງອີ່ຫຼີ. ດຽວເດີ. ອ້າວ ຮຶບ ຮຶບ ໄປ. ໂອເຄ ດຽວເດີ ເບິ່ງຫົວເດີ ເບິ່ງຫົວເດີ. ໂດຍ. ມາ ພີ່ນ້ອງມາ ຊ່ອຍກັນ ດຽວມັນຊິບໍ່ແລ້ວ. ໂອ້ຍ ປວດເຂົ່າກະ ໄຟຊິໄໝ້ໄປເລີຍ ຄວັນກຸ້ມຢູ່. ມາເດີ. ຮະ? ຂົນໄມ້ແລ້ວ ຍັງບໍ່ແລ້ວມື້ແລງນີ້ ຂົນໄມ້ກ່ອນ. ເອົາ ຕຳໂລດນະ ໃຊ່ບັນຫາ ສະບາຍມາກ. ຄົນກັບນ້ອງສາຍຟ້າ ປຶບ. ມາ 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 ໄປກໍຊິໄໝ້ຫົດເຂົ້າ. ລະວັງຖືກ ງັດຂ້າງກັນເດ້ເຮີ້ຍ. ມັນໄໝ້ເດ້ ໂອເຄ. ໂອ້ ໂອເຄ. ໂອ້ ດຽວລ້ຽງຈຸບດີຫຳ ເອົາເຂົ້າໄວ້ຈຸບດີ ໃຫ້ມັນຊື່ໆເດີ ມັນຊິຄົດ. ດຽວເດີ ປຶບ ໂອເຄ. ໄປເກັບໝາກພິກກ່ອນ. ຮະ? ເກັບໝາກພິກໃຫ້ລາວກ່ອນ. ເອົາເວີຍ ໝາກພິກແມ່ເຈົ້າບໍ່? ໝາກພິກບຸນທະວີເພິ່ນເກັບແລ້ວ. ເກັບໄປແລ້ວ ເພິ່ນເກັບໄປແລ້ວ ໄປ ຢ່າດອກ ເອົາໄມ້ຢ່າງດຽວເຮົານະ. ໄປ ໄປ ມາ ມາ ແບ່ງໄມ້ນຳກັນ. ໂອ້ ໄກ່ກະຈົກ ຕິບເຂົ້າເລີຍເນາະ. ເອົາຕິບເຂົ້າໄວ້ກ່ອນຫຳ ເອົາຂຶ້ນໄວ້ກ່ອນຕິບເຂົ້າ. ໂອ້ ຊີ້ແຫຼະພີ່ນ້ອງ ຢູ່ກາງດິນກິນກາງຊາຍ ມັນຫາກເປັນແນວນີ້. ໄກ່ຈັກກາຊີ້ແຫຼະ ແຊວໆ ກະທຶກນຶກນ້ອງ ກິນໜໍ່ໄມ້ກໍໄດ້. ນ້ຳຊິບົກແລ້ວເດີ. ໂອ້ ຫຼາຍໂພດ ຫຼາຍໂພດ. ເກືອໄກ່ບໍ່? ເກືອມັນນີ້. ຈັກຢາກເຮັດຫຍັງເຮັດຢາ. ເກືອ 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 ເກືອຢູ່ໃສ? ເກືອໄກໆແດ່ລູກ ເກືອໄກໆກ່ອນ. ພຸ້ນລະ ເກືອຢູ່ບ່ອນເຮົາເອົາມາອີກ. ຮ້ອງໄປ ຮ້ອງໄປ ຮ້ອງມັນມາ. ຫູ້ ມາ ຮ້ອງມາ ຮ້ອງມາ. ຮ້ອງ ຮ້ອງ ຮ້ອງ. ກຸກກຸກ ມີເທົ່ານີ້ບໍ່ໄກ່ເຈົ້າ? ໂດຍ ກຸກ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 . ຕະກີ້ຫຼາຍ. ໂດຍ ຂາຍນຳບໍ່? ໂຮຍໝ່ອງມັນເປັນແປນຫາ ບໍ່ຕ້ອງໂຮຍໄກປານນັ້ນ. ໝ່ອງມັນເປັນແປນ. ໂອເຄ ໄດ້ແລ້ວ ສ່ຳໃດສ່ຳໜຶ່ງຫັ້ນກໍໄດ້. ໂອເຄ ເດ້ບຸນທະວີ ແມ່ນບໍ່? ແມ່ນ ອັນນີ້ ເພິ່ນຢູ່ທາງຫຼັງສຸດ. ໂອເຄ ປຶບ ປຶບ ໂອ້ ບຸນທະວີມາແລ້ວ. ແບກໄມ້ຕໍ່ເຮົາ ມາແລ້ວບໍ່ຊ່າງກະ? ຄືຊິບໍ່ ຍັງບໍ່ທັນແມ່ນບໍ່? ເພິ່ນມາຄົນດຽວ ບໍ່ວົງຢູ່ບໍ່? ລາວຄາກ່ຽວເຂົ້າຢູ່ບ້ານນາໄລ. ເພິ່ນບໍ່ມາບໍ່? ຄາກ່ຽວເຂົ້າບໍ່? ຄາກ່ຽວເຂົ້າ ຄາເພິ່ນຍັງຄາກ່ຽວເຂົ້າ. ໄປຂົນໄມ້. ນີ້ມັນກໍມັນຊິຫຼຸດ. ມັນຊິຫຼຸດບໍ່? ຄ່ອຍໆ ບີບໜີບເຂົ້າເລິກໆ. ໂອເຄ ໂອເຄ ຄ່ອຍໆເດ້ ຄ່ອຍໆ ຄັບ ຄ່ອຍໆ ຄົນໃຫ້ມັນແລ້ວ ແລ້ວມັນຊິມືດອີກຊື່ໆເດ້. ນີ້ກໍໄດ້ສອງມື້ເດ້. ເບິ່ງເດີ ເບິ່ງເດີ ອ້າຍຢັນໄມ້ອ້າຍຫຼຸດເດ້. ໂອເຄ ຊ່າງກໍບໍ່ຢູ່ຊ້ຳຕິ. ເພິ່ນຄາວຽກຕິຫາ? ຄັນຟ້າວເລີຍ ຫາຜູ້ອື່ນຖາມນະ. ມັນເປັນຊ່ວງກ່ຽວເຂົ້າເດ້ພີ່ນ້ອງເອີຍ ຄືຮູ້ຫັ້ນແຫຼະ ລະດູກ່ຽວເຂົ້າ ເກັບກ່ຽວເຂົ້າຢູ່. ບໍ່ເປັນຫຍັງ ກໍຈັ່ງວ່າກັນ. ແບກໄປ ຂົນໄມ້ໄປໃຫ້ມັນແລ້ວນີ້ແຫຼະພີ່ນ້ອງ ໃຫ້ມັນແລ້ວມັນທົ່ວ ຈັ່ງວ່າກັນ. ນ້ອງໆເພິ່ນພາກັນຂົນຍາມມື້ຄ່ຳມື້ແລງ. ໄປ ເຮັດ ລຽງໆໄວ້ຈົບດີເດີ ໃຫ້ມັນຊື່ໆເດີ ດຽວມັນຊິຄົດ. ດຽວມັນຊິຄົດ ເອົາໄປໄວ້ ໃຫ້ມັນເປັນລະບົບລະບຽບ. ໂອເຄ ມາ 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 ຂົນມາຕຽມກອງໄວ້ ໄມ້ແປ້ນມາເບິດແລ້ວ. ຮະ? ໃຜ? ໃຜ? ຊື້ແປ້ງນົວ. ແປ້ງນົວເບິດເລີຍ. ຄືວ່າອ້າຍເຫັນສອງທຸງພຸ້ນມາຕອນນະ ເບິດເລີຍ. ປາໂທ້ ເຈົ້າກິນແປ້ງນົວອີ່ຫຼີ. ແລ່ນໄປຊື້ບໍ່? ແປ້ງນົວເບິດກໍແລ້ວ ແລ້ວບໍ່ແຊບແລ້ວ. ໃຜຊິໄປ? ຮ້ານຄ້າໂຕໃດ? ເບິດເລີຍບໍ່? ມາ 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 ຮຶບ ເບິ່ງໄດ໋ ລຽງໄວ້ຈັບດີເດີ ຄ່ອຍໆ ເຮັດ ຄ່ອຍມັນ ເຮັດ ຄ່ອຍທິບ ຊິຖືກມືໄປເລີຍ ຄ່ອຍໄປຄ່ອຍມາ ລັດມາພີ້ເລີຍ ມັນຜັດໄກກະເນາະ ມັນບໍ່ ມັນເປື້ອນ. ເອົາວ່າລາວໄປຊື້ແປ້ງນົວບໍ່ແມ່ນບໍ່? ແບກມາໄວ້ ຂົນມາຊ່ອຍກັນ. ເຮືອນນ້ອງໆເພິ່ນນີ້ແຫຼະ ເຮືອນທີ່ເຮົາກຳລັງຊິຕຽມເຮັດນີ້ແຫຼະ ຂົນມາກອງໄວ້ນີ້ເລີຍ ກອງໄວ້ແຖວນີ້ເລີຍ ເພາະວ່າມັນກະສະອາດສະອ້ານແດ່ ມັນຢູ່ເທິງ ຢູ່ພີ້ມັນສູງແດ່ ແລ້ວກະເອົາໄມ້ ເອົາດິນ ເອົາຄານມັນນີ້ເປັນໂຕເທເລີຍນະ ເປັນເທ ເປັນໂຕຮອງວ່າ ຂໍໂທດນະ ຮອງໄມ້ໄວ້ເລີຍ ພີ່ນ້ອງເອີຍ ຈັ່ງວ່າກັນ. ຄາອີກແລ້ວບໍ່? ປີບ ລອດຢູ່ບໍ່ລະຫັ້ນ? ໂອ້ຍ ໄດ້ບໍ່? ແຮງຢູ່ ແຮງຢູ່ ວິດ ວິດບາດນີ້. ໂອ້ ລົດກະລາວກັບເຄື່ອນສີ່ພຸ້ນ ປັບໝາກສິບເລີຍ ໂອເຄ. ຢ່າໄປເອົາລົງມາອີກເດ້ບາດນີ້ ສຽວໆແບບນະ. ໄດ້ແລ້ວ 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 ໄດ້ແລ້ວ. ເອົາຂຶ້ນມາໃຫ້ກັບລົດບໍລີດຶງ. ໂອ້ ລົດບໍລີຊິດຶງໄດ້ ແຕ່ກໍພໍໄດ້ຊ່ອຍກັນຢູ່ ຊ່ອຍແຮງກັນຫັ້ນແຫຼະ ຄັນນັ້ນກໍໄດ້. ໄປ ຂົນມາຫາ ດຽວມັນຊິຄ່ຳ. ແກງໜໍ່ໄມ້ແລ້ວກໍຈັ່ງໄປກິນແກງເຂົ້າ ກິນແກງເຂົ້າ ກິນແກງໜໍ່ໄມ້ແລ້ວກໍແລ້ວບາດນີ້. ໄກ່ມັນບໍ່ກິນ. ເພາະວ່າມັນກອງຢູ່ຫັ້ນສອງຄືນກໍບໍ່ໄຫວ ຕ້ອງມາລຽງໄວ້ຄັກໆນີ້. ອັນນັ້ນຝົນຕົກ ອັນນັ້ນອີກແລ້ວນີ້ພີ່ນ້ອງ ແຕ່ວ່າໄດ້ຢູ່ດອກ ເພາະອັນນັ້ນແຫຼະ ບໍລີຈັ່ງວ່າ ໃນໃຈຈັ່ງວ່າເລັ່ງຢາກໃຫ້ມີຊ່າງມາໄວໆຫັ້ນນະ ຍັງຢາກໄດ້ຊ່າງ ແລ້ວກະມັນຈັ່ງອັນນັ້ນ ຈັ່ງວ່າກັນ. ເອີຍ ຂົນໄມ້ຂົນຕອກໄວ້ ຕຽມເອົາມາ. ໂອ້ ລົດສິບລໍ້ ລົດບັນທຸກກັບຫົກ ບອກຕົງໆເລີຍວ່າຫຼາຍແຮງ ແຖວນີ້ພີ່ນ້ອງເອີຍ ເຕັມເລີຍ ຈະຄື ຈະຄືເລີຍ. ໂອ້ ດຽວຜູ້ຄວັນກຸບ ໂອ້ ລົດແກ່ງົວແກ່ຄວາຍແກ່ສິນຄ້າ ເພາະວ່າຢູ່ນີ້ເປັນເສັ້ນທາງເດ້ ເສັ້ນທາງຫຼັກທີ່ເຂົາເຈົ້າຂົນສົ່ງສິນຄ້າກັນຢູ່ວ່າຊັ້ນດອກ. ຮະ ດຽວຄ່ອຍມາ ທີ່ບັງເລີດ ບໍ່ຫັກດອກ ແຕ່ອ້າຍຢາກໃຫ້ມັນຊື່ໆ ເປັນລະບຽບຊື່ໆ ຄ່ອຍ ໂອ້ ເກີຍ ເຕັ້ນດົງໆ. ໂຕນີ້ໄມ້ໜ້າ 12 ໂຕນີ້ໄມ້ໜ້າ 10 ພີ່ນ້ອງເອີຍ ແຕ່ກໍຢູ່ໃກ້ໆກັນນີ້ແຫຼະ ໄມ້ໜ້າ 12 ໄມ້ໜ້າ 10 ແລ້ວກໍຊິລຽງກັນໄວ້ ໄມ້ຄືໄມ້ຂາງເພິ່ນ. ເບິດ 10 ປາຍລ້ານພຸ້ນເດ້ ນີ້ກໍໄດ້. ມັນເປັນກຶ່ງໆກາງກັນ. ຄວາມສັ້ນຄວາມຍາວມັນຄືບໍ່ສ່ຳກັນ ພີ່ນ້ອງເອີຍເນາະ. ໄມ້ນີ້ກໍໄດ້. ມາ ມາ ມາພີ້ກ່ອນຫຳ. ເມື່ອຍບໍ່? ກິນນ້ຳ ພັກກ່ອນກໍໄດ້. ມາ ມາພີ້ມາ. ອັນນັ້ນພັກ ຢ່າແລ້ວ ອ້າຍຊິຈົບຄລິບລະ. ເຮົາໄດ້ຊິແບບນະ. ຍັງຊິໄປອາບນ້ຳຢູ່. ມັນຈັ່ງເຢັນຄັກ ມັນຈັ່ງເຢັນ. ນອນ ຍັງວ່າພີ່ ອາບມື້ລະເທື່ອບໍ່ ອາບນ້ຳ? ແຕ່ກ່ອນອ້າຍຍັງນ້ອຍກໍອາບມື້ລະເທື່ອຄືກັນ. ຍັງວ່າພີ່ ພີ່ນ້ອງເອີຍ ຊິໃຫ້ນ້ອງເພິ່ນໄປຫາຖາມຊ່າງ ກໍຊ່າງກໍບໍ່ມີ ບໍ່ຢູ່ຈ້ອຍ ຄາກ່ຽວເຂົ້າກ່ຽວນ້ຳເນາະ ທາງນັ້ນກໍໄດ້. ຄືທາງນ້ອງບ່າວຄຳ ທາງນ້ອງຊາຍບ່າວລີກໍຖາມຢູ່ຄືກັນ ເພິ່ນເປັນຊ່າງ ເພິ່ນນັ້ນກໍ ນ້ອງເພິ່ນກໍຄາກ່ຽວເຂົ້າຄືກັນ ຕອນນັ້ນກໍໄດ້ ກໍເລີຍວ່າ ຈັກຊິເຮັດຈັ່ງໃດ ກໍເລີຍຟັງເບິ່ງນີ້ແຫຼະ ພີ່ນ້ອງ. ຖ້າວ່າມັນບໍ່ຈຳເປັນ ຖ້າມັນບໍ່ໄດ້ອີ່ຫຼີກໍ ພະຍາດອັນນີ້ມາປົກໄວ້. ບັດແລ້ວຈັ່ງປົກຂົນມາເບິດກ່ອນ ຕ້ອງໃຫ້ເບິດໄດ໋ມື້ນີ້ໄດ໋. ໂດຍ. ກິນເຂົ້າກິນນ້ຳແລ້ວຈັ່ງຂົນກັນມາຊ່ອຍມານຳກັນອີກ. ມື້ອື່ນໃຫ້ເບິດເລີຍ. ມື້ນີ້ແລ້ວ ບໍ່ຊິເອົາມື້ອື່ນແນວໃດ? ໃຫ້ເບິດບໍ່? ໃຫ້ມັນແລ້ວເລີຍເບິດ ຊ່ອຍກັນແບກໄປເລີຍ. ຈັ່ງໃດ 8 ໂມງເມືອເຈົ້າ. ມັນບໍ່ໄດ້ ປະໄວ້ເຫິງຫຼາຍກໍອັນຕະລາຍ ປະໄວ້ຫິມ ຕ້ອງເປັນລະບົບລະບຽບ. ຮຽນແຕ່ປວກຂຶ້ນ ປວກຂຶ້ນ. ເວົ້າເດ້ ບ່າວນິວ. ເອົາຈັ່ນເວົ້າ ຢ້ານແຕ່ປວກຂຶ້ນລາວເວົ້າ. ໄປ ໂອເຄ ພີ່ນ້ອງ ໃນຄລິບນີ້ເຮົາກໍມາຢູ່ນີ້ແຫຼະ ຍັງຢູ່ເຮືອນນ້ອງບຸນທະວີ. ຊ່ວງນີ້ກໍບ່າວລີກໍຈະມາຫານ້ອງເພິ່ນນີ້ແຫຼະ ເພາະວ່າກຳລັງຊິຕຽມເຮັດໂຄງຫຼັງຄາໃຫ້ນ້ອງເພິ່ນ ຕຽມເຮັດຂຶ້ນ ຄືຂຶ້ນຄາງ ຕຽມມຸງຫຼັງຄານຳກັນນີ້ແຫຼະ ພີ່ນ້ອງເອີຍເນາະ. ກຳລັງລະດົມຫາຊ່າງຢູ່ ຄ່າຊ່າງກໍພໍແລ້ວແຫຼະ ໄດ້ແລ້ວ ແຕ່ວ່າຍັງເຫຼືອແຕ່ ຂາດແຕ່ຫາຊ່າງບັດນີ້ ເພາະວ່າຊ່າງເພິ່ນກະ ມັນກະພໍມີຢູ່ດອກ ຖ້າເຮົາຊິເອົາທົ່ວໄປ ແຕ່ວ່າມັນບໍ່ໄດ້ໃຈເຮົາ ແລ້ວກະເລີຍຈັ່ງວ່າກັນ. ແຕ່ວ່າເຂົາ ອ້າຍອາດເພິ່ນກະບໍ່ວ່າງ ຊ່ວງນີ້ກະໄດ້ ຄັນວ່າມັນບໍ່ໄດ້ອີ່ຫຼີກະຕ້ອງຈຳເປັນຕ້ອງຖ້າເພິ່ນແຫຼະ ເທົ່ານັ້ນກະໄດ້ ກະຈັ່ງວ່າກັນເນາະ. ຝາກຕິດຕາມນ້ອງສາຍຟ້າໃນຕອນຕໍ່ໄປ ຫາໄປຫາກິນເຂົ້າກິນນ້ຳກ່ອນ ເຮົາກະໄດ້ ຢູ່ດີມີແຮງ ແລ້ວຈັກໜ້ອຍຈັ່ງພາກັນຍົກໄມ້ຂົນໄມ້ຕໍ່ ໃຫ້ມັນແລ້ວມື້ນີ້ ບໍ່ແລ້ວແລ້ວກໍບໍ່ໄຫວແລ້ວ ຕ້ອງມາອັນນັ້ນ ແລ້ວກໍມາກອງໆໄວ້ ເປັນລະບົບລະບຽບ ພີ່ນ້ອງເອີຍ ຢູ່ດີມີແຮງເນາະ. 8 ໂມງແລ້ວບໍ່? ໂອ້ ແລ້ວ ຊິໄປຍາກພຸ້ນຊະ. ຍັງແລ້ວ ລົງ ຄົນລົງຕະຫຼອດຍັງແລ້ວ ຫຼາຍຄົນຢູ່ນີ້ ມີແຕ່ຜູ້ໃຫຍ່ໆມື້ນີ້. ໄປ ໄປຈັ່ງວ່າກັນ. ໂອເຄ ພີ່ນ້ອງເນາະ ຢູ່ດີມີແຮງ.